ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ມາປ່ອຍນ້ຳພີ່ນ້ອງ ປ່ອຍນ້ຳອອກຈາກໜອງປາ. ນີ້ພີ່ນ້ອງ ປ່ອຍນ້ຳອອກຈາກໜອງປາ. ຊິເອົາປາພີ່ນ້ອງ ວ່າມັນຊິໄດ້ຫຼາຍປານໃດພີ່ນ້ອງ ປາ. ນີ້ພີ່ນ້ອງ ຂຸດອອກນີ້ ເຈາະອອກທາງນີ້ເລີຍ ປ່ອຍທາງນີ້ເລີຍ. ກຳລັງຊິບົກເດີພີ່ນ້ອງ ກຳລັງຊິບົກ ກຳລັງຊິບົກນ້ຳ. ອີກປະມານ 30 ນາທີ. ລຸ້ນໄປນຳກັນພີ່ນ້ອງ ວ່າປານີ້ໄດ້ຫຼາຍສ່ຳໃດ ຢູ່ໃນໜອງນີ້ເນາະ. ຮັບຊົມເລີຍ. ນີ້ ນີ້ພີ່ນ້ອງ ກຳລັງປີ້ງພີ່ນ້ອງ ນີ້ ນີ້ໄດ້ຫຼາຍເຕີບຢູ່ພີ່ນ້ອງ ໄດ້ຫຼາຍເຕີບຢູ່. ໄດ້ງູນຳພີ່ນ້ອງ ງູນຳນີ້. ກຳລັງປີ້ງ ກຳລັງປີ້ງ. ໄດ້ແຕ່ປາຂາວ ປາຫຼາດນີ້ແຫຼະພີ່ນ້ອງ. ໂອ້ ກຳລັງຫາຢູ່ພີ່ນ້ອງ. ຍັງບໍ່ທັນບົກເທື່ອພີ່ນ້ອງ. ນີ້ພີ່ນ້ອງ ມາ ມາ ແຊບໆນຳກັນ. ຈວດແລ້ວພີ່ນ້ອງ ຫິວເຂົ້າແລ້ວ. ຈະລົງຕໍ່ພີ່ນ້ອງ ເອົານີ້ກ່ອນ. ປາຍັງມີຫຼາຍເດີພີ່ນ້ອງເດີ ຢູ່ໜອງຫັ້ນ ເອົາບໍ່ເບິດ. ເອົາເບຍເຂົ້າບໍ່? ມາ ມາ ພີ່ນ້ອງມາ ແຊບໆນຳກັນ. ນີ້ພີ່ນ້ອງ ກຳລັງບົກ ກຳລັງບົກແລ້ວນີ້. ທາງເທິງນີ້ບົກແລ້ວພີ່ນ້ອງ ບົກແລ້ວທາງເທິງນີ້ ນ້ຳບົກແລ້ວທາງເທິງນີ້ພີ່ນ້ອງ. ເຫຼືອທາງແຄມພີ່ນ້ອງ ທາງແຄມພຸ້ນເລິກເຕີບເດ້ພີ່ນ້ອງ ເພາະວ່າຫົວໜ້າເພິ່ນຈົກພີ່ນ້ອງ ເພິ່ນຈົກທາງແຄມນີ້ເລິກເຕີບ ໄດ້ປະມານ 2 ແມັດພີ່ນ້ອງ. ຍັງເອົາປາບໍ່ໄດ້ເທື່ອພີ່ນ້ອງ ຍັງເອົາບໍ່ໄດ້ເນາະ ເພາະວ່າມັນເລິກຢູ່ຫັ້ນນະ ທາງແຄມນີ້ເລິກນີ້ ເລິກເຕີບເດ້ນີ້ ປະມານ 2 ແມັດນີ້ແຫຼະພີ່ນ້ອງ ຄວາມເລິກເນາະ. ປາມັນຢູ່ໃນນີ້ເບິດແຫຼະ ຍັງເອົາບໍ່ໄດ້ເທື່ອພີ່ນ້ອງ. ບາງຢ່າງນີ້ ໂຕໄດ້ປີ້ງຫັ້ນ ເອົາແຮ່ຕຶກເອົາພີ່ນ້ອງ ຄັນບໍ່ ບໍ່ໄດ້ຊ້ຳ ບໍ່ໄດ້ກິນຊ້ຳພີ່ນ້ອງ. ຍັງຈັບບໍ່ໄດ້ປານີ້ພີ່ນ້ອງ ມັນຍັງເລິກຢູ່ນີ້. ແຕ່ທາງເທິງນີ້ບົກແລ້ວ ເຄິ່ງກາງກໍບົກແລ້ວ. ໄດ້ແຕ່ຫອຍພີ່ນ້ອງ ຫອຍ ຫອຍເກັບໄດ້ຢູ່ ຫອຍນີ້ ຫອຍຫຼາຍຢູ່. ຕ້ອງຕຶກເອົາເດ້ພີ່ນ້ອງ ເອົາແຮ່ຕຶກເອົາ ຈັ່ງຊິໄດ້ ເພາະວ່າມັນເລິກພີ່ນ້ອງ. ພຸ້ນພີ່ນ້ອງ ຫອຍມີຫຼາຍ ຫອຍ ຫອຍປາກກວາງ ຫອຍປາກີ້ ຫອຍຈູບ ຫອຍມີຫຼາຍຢ່າງພີ່ນ້ອງ ບໍ່ໄດ້ລ້ຽງ. ໂອເຄພີ່ນ້ອງ ຄລິບກໍຈະປະມານນີ້ແຫຼະ. ຝາກຕິດຕາມຕອນຕໍ່ໄປ. ບາຍບາຍ.